ໂອ້ຍ ຍາກ ຂອງເຮົານີ້ຄືສອງສາມໂຕນັ້ນແຫຼະ. ໂອ້ຍ ຫຼາຍຢູ່ເດ້. ໄດ້ບາງ ໂອ້ ລືມເອົາຕົວນັ້ນຕິ່ງ ຊີ້ນເມື່ອກີ້ໝົດເລີຍເນາະ. ເຈົ້າຊີ້ນມາລໍອະ. ຊີ້ນລໍຊັ້ນເນາະ ລໍແທ້ ອ້າຍໄດ້ຕົວໜຶ່ງມື້ນະ ເອົາຊີ້ນລໍເດ້. ມັນຍັງເຫັນຮູບເຈົ້າຖ່າຍ ມັນເປັນຫີນສອງກ້ອນ ມັນເຮັດຈັ່ງໃດວະ? ອ້າວ ນ້ອງບໍ່ເຫັນຮ່າງມັນ ມັນຄ້າງຢູ່ໃນນີ້ເລີຍ. ມັນໜີບຮ່າງ ໜີບຮ່າງແລ້ວໂຕ ໜີບຮ່າງແລ້ວໂຕມັນຢູ່ໃນນີ້ແລ້ວ ໃນຊາກນີ້. ຮ່າງນີ້ເນາະ. ຮ່າງຢູ່ນອກ. ອ້າວ ຕິ່ງຖິ້ມໄມ້ນັ້ນຕິ ຕິ່ງ. ໂທບັກນາວ ຄົນແຕ່ງໜ້າ ເຫັນຄົນວະ. ບໍ່ກ້າເລີຍ ບອກເລີຍ. ຕິດໄຟນີ້ກູບໍ່ກ້າອອກມານອກແຫຼະ ມັນອົບຜິວ. ໂອ້ ເຄື່ອງສຳອາງມັນເຍອະແຍະເລີຍ. ມຶງຢ່າລົງເຟສເດີບັກຫ່າ. ກູບໍ່ຢາກຂາວຄືມຶງແດ່ ອົບຜິວຈັ່ງຊີ້ນະ. ແຕ່ກູບໍ່ຮູ້ມຶງເອົາສູດມາແຕ່ໃດວະ. ໂອ້ ມີໝາກແຕງຕິດກັບຫົວເລີຍ ມັນເຮັດ ນີ້ຫຍັງ ນ້ຳເຜິ້ງກູມື້ນັ້ນນະ ນີ້ນະ. ໂອ້ ກູເສຍດາຍນ້ຳເຜິ້ງ ກູເອົາມາກິນບຳລຸງຜິວ ມັນເອົາມາທາໜ້າເສີຍ. ອັນນີ້ເດ້ ມັນຫຍັງ ອັນຫຍັງ ໂອ້ຍ ອັນນີ້ບໍ່ແມ່ນນົມສົດ ມັນຢູ່ຕະຫຼາດສຸທິນວະ. ເອົານົມມັນນະ. ປ້າ ມັນເອົານົມມາທາໜ້າ ກູງຶດເລີຍ ມີນົມທາໜ້າອີກ. ໂອ້ ກູບໍ່ຢາກຂາວນຳມຶງລະ ອັນຕະລາຍ ເຄື່ອງສຳອາງມຶງນີ້. ບໍ່ແມ່ນ ຖ້ານົມທາໜ້າແລ້ວນອນຕື່ນນະ ໜູຂຶ້ນມາກິນ ມາເລຍ. ສົມພໍໜູຖືກໄວ້ຢູ່ນີ້ມື້ນັ້ນ.